ນີ້ແມ່ນມາຮ້ານເຝີເນາະ ຮ້ານຂາຍເຝີ ມາກັບນ້ອງຊາຍເພິ່ນພາມາ ສອງຄົນກໍໄດ້. ອັນນີ້ເບຍນີ້ບໍ່ກ່ຽວນະ ເຫຼົ້າເບຍນີ້ ສະຕິງຢ່າງດຽວ. ນີ້ໂສດເດີ ໂສດເດີນີ້ ນີ້ ກະວ່າທີ່ Oh my God! Wow! ຮ້ານເພິ່ນເນາະ ອັນການໄດ້ຮູ້ຈັກກັນກັບນ້ອງຊາຍນີ້ນະ ແມ່ນຢູ່ ແຕ່ວ່າເຮົາເປັນຄົນຕ່າງຄົນຕ່າງສາສະໜານະ ເຂົາຖືເຢຊູ ເຮົາຖືພຸດຫັ້ນນະ ມັນບໍ່ໝາຍຄວາມວ່າເຮົາເຂົ້າກັນບໍ່ໄດ້ເນາະ. ຄົນທີ່ວ່າເຂົາບໍ່ເຂົ້າໃຈນີ້ ເຂົາຊິວ່າ ສາສະໜາພຸດຂ້ອຍນີ້ດີຈັ່ງຊີ້ ສາສະໜາຄຣິດຂ້ອຍດີຈັ່ງຊີ້ ຈັ່ງຊັ້ນນະ. ສຳລັບຄົນທີ່ວ່າເປີດໃຈສຶກສາ ຫຼືວ່າຮຽນຮູ້ນີ້ ເຂົາຊິບໍ່ວ່າຈັ່ງຊັ້ນ ເຂົາຊິຢູ່ກາງໆເອົາ ເພາະວ່າລ້ວນແລ້ວສາສະໜານີ້ມັນສອນໃຫ້ເຮົານີ້ຮັກແພງກັນ ວ່າໃຫ້ເຮົານີ້ເຮັດດີ ທຳດີຈັ່ງຊີ້ນະ ຕ່າງແຕ່ວ່າຄົນເຮົານີ້ຊິເຮັດຕາມນັ້ນຫຼືບໍ່ຈັ່ງຊີ້ເນາະ. ອາຫານແລງ ອາຫານຄ່ຳ ຄາຣາໂອເກະກໍມີ ບໍ່ມີແຕ່ແມ່ບຣອເທົ່ານັ້ນນະ. ເຮັດແບບນັ້ນແຫຼະນະ. ນີ້ແຫຼະ ອາຫານແລງ ອາຫານທ່ຽງ ອາຫານຄ່ຳນີ້ ເຝີຫວຽດ ໃສ່ນ້ຳຕານ ເຄື່ອງປຸງເພິ່ນເນາະ. ໃສ່ນ້ຳຕານ ເພາະວ່າເພິ່ນວ່າກິນຂອງເຄັມມາຫຼາຍແລ້ວ ກໍເລີຍໃສ່ນ້ຳຕານແດ່ໜ້ອຍໜຶ່ງ. ນ້ຳຕານແລ້ວກໍຕັ້ງນ້ຳປາ ນ້ຳປາ ໂອເຄ ຖືວ່າໂອເຄ. ໝາກພິກ ລືມໄປ. ແບບນີ້ແຫຼະວິທີເຮັດຄລິບກິນເນາະ ການທີ່ວ່າເຮົາມີຂາຕັ້ງກ້ອງ ແບບວ່າເຮົາຕັ້ງໄວ້ໃຫ້ເຂົາຖ່າຍເອງຫັ້ນນະ ຫຼືວ່າເຮົາຊິຖ່າຍເອງກໍໄດ້ ເຮົາມາກິນຄົນດຽວ ເຮົາຕັ້ງໄວ້ຫັ້ນນະ. ອັນນີ້ມາສອນເລີຍໄດ໋ນີ້ ແນະນຳວິທີເຮັດຄລິບໃຫ້ເລີຍນະ. ແລ້ວ ແລ້ວແລ້ວນີ້ ມີແຕ່ຖ້າສວບຢ່າງດຽວແລ້ວນີ້. ມາເດີ ເວົ້າຕິ ມາເດີພີ່ນ້ອງ ເບິ່ງເຝີແຊບໆ ເຝີແຊບໆນະ ກຳລັງຮ້ອນໆເລີຍນີ້ ກິນໆໆ ຕັກໃສ່ປາກ. ເຂົາຈະມີຜັກໃຫ້ນີ້ເດີ ໃຫ້ເດີ ເຮັດແບບນັ້ນແຫຼະ ແອບເຮັດແບບເວົ້າວ່າຊັ້ນ. ມາຊິມກັນ. ແຊບຫຼາຍ ຈັ່ງກໍວ່າຕິ. ແຊບໆໆ ມາກິນນຳກັນເດີພີ່ນ້ອງ. ມາກິນເຝີເດີພີ່ນ້ອງເດີ. ໃຫ້ມັນເຫັນໜ້າເດີ ເທິງໆ ຊິສູງໆ. ກິນເຝີພີ່ນ້ອງ ແຊບໆ ເຫັນຢູ່ບໍ່? ເຫັນຊັດຢູ່ບໍ່? ເຫັນແລ້ວ ພໍແລ້ວບໍ່? ສອງຄົນຊິວໆນະ. ສອງຄົນຊິວ ໆ ກັບຂະໜົມນີ້. ມາ ອັນນັ້ນ ອ້າຍໂສດເດີ ຄັນຜູ້ໃດສົນໃຈອ້າຍນີ້ກະຕິດຕໍ່ໄດ້ເດີ ຊິອັນນັ້ນ ຈັກໜ່ອຍຊິເອົາເຟສອັນນັ້ນໃສ່ໃຫ້ເດີ ຢູ່ໃຕ້ຄອມເມັນເດີ.